ນວ່າມີເອຄົນຜູ້ຊາຍແຖວທາງໜຶ່ງ ມີແຖວທາງໜຶ່ງ. ເອົາໂຕນີ້ມາທາງນີ້. ເຈົ້າສາມາດສິບພັນນີ້ ເຈົ້າສາມາດສິບພັນໜ້ອຍ. ມາທາງນີ້ ມາທາງນີ້ເລີຍ ມາທາງນີ້ກ່ອນ. ຜູ້ຊາຍລະຢູ່ແຖວນີ້ ຜູ້ເດີເປັນກົກລະຢູ່ກົກພຸ້ນ ຍັງເປັນລູກເປັນຫຼານ. ແມ່ນ ເຈົ້າໂຕເດ ໂຕລຸງໂຕເປະ ເຈົ້າຊາຍລະໂຕຍັງ ເຈົ້າຊາຍໂຕຊາຍໂຕເປະ ອັນນັ້ນເຕົ້າລ້ຽງລົງໄດ້ອີກນັ້ນນະ ອັນໂຈສະມາຊິກພັກເດ້ ໄປຢືນຢູ່ ຢືນຢູ່ກໍລະວ່າ ລຽນແຖວຢູ່ທາງນີ້ເນາະ ລຽນແຖວຢູ່ທາງນີ້ ຢູ່ເບື້ອງນີ້ ຜູ້ຊາຍລະຢູ່ເບື້ອງ ແມ່ຍິງຢູ່ເບື້ອງ ທັງໝົດນັ້ນລະຢູ່ຫຼັງພີ້ເດີ ທັງໝົດເດີ ເດີ. ໄດ້ຮັບກ່ອນ ມີແຕ່ວ່ານັ້ນ. ອະດີດເປັນເລຂາ ອະດີດເລຂາພັກຕາແສງ ອະດີດເລຂາພັກຕາແສງ ຫ້ວຍຮຽງ ຫ້ວຍຮຽງ ທີ່ໄດ້ລ່ວງລັບໄປນີ້ ການນຳພັກລັດຂັ້ນເມືອງ ກໍຄືສະມາຊິກພັກ ໜ່ວຍພັກບ້ານ ໄດ້ຄິດເຖິງບຸນຄຸນຂອງທ່ານ ທີ່ໄດ້ເຮັດການປະຕິວັດໃນໄລຍະຜ່ານມາ. ໂອກາດນີ້ສະຫາຍຈາກໄປ ຄືວ່າພວກເຮົາກໍບໍ່ມີຫຍັງ ເປັນການອາໄລອາວອນ ໄດ້ມີພວງມາລາ ໄວ້ອາໄລສະຫາຍ ຕໍ່ໄປສະເໜີການນຳເມືອງ ແລ້ວກໍການນຳກຸ່ມ ແຕ່ວ່າກໍວ່າລາຍຊື່ໄດ້ເລີຍ ອັນນີ້ກ່ອນ ອັນນີ້ວ່າແນະນຳອັນນີ້ ມອບ ອັນຕາມຈຸດປະສົງວ່າ ຄຸນງາມຄວາມດີຂອງຄົນນີ້ ການນຳເມືອງກໍຄືການນຳກຸ່ມ ແລ້ວກໍເລຂາພັກ ໂດຍສະມາຊິກພັກ ໄດ້ມາໄວ້ອາໄລສະຫາຍ ອ່ານນີ້ກ່ອນ ອ່ານສຸດແລ້ວ ອ່ານສຸດແລ້ວ ຕໍ່ໄປເຊີນ ດຽວກຽມແລ້ວວະ ລຽນແຫຼະ ລຽນແທ້ແຫຼະ. ໃນນາມເຈົ້າຄະນະການນຳເມືອງ ສະຫາຍເຈຍທໍ້ໄດ້ເສຍຊີວິດ ຫຼືວ່າໃນວັນທີ 18 ເດືອນ 9 2023 ທາງການນຳເມືອງກໍໄດ້ເອົານຳພວງມາລາມາ ເພື່ອມອບໄວ້ອາໄລໃຫ້ເຖິງຄຸນງາມຄວາມດີຂອງສະຫາຍເຈຍທໍ້ ທີ່ໄດ້ເສຍສະຫຼະເພື່ອຊາດເພື່ອປະຊາຊົນ ແລະ ຮັບໃຊ້ວຽກງານຂອງພັກໃນໄລຍະຜ່ານມາ. ຕົນແມ່ນສະຫາຍ ເປັນສະຫາຍ ເຄີຍເປັນອະດີດເລຂາຄະນະພັກຕາແສງ ເຂດຫ້ວຍຮຽງ. ຂໍວິນຍານຂອງສະຫາຍ ຈົ່ງໄປສູ່ສະຫວັນຊັ້ນຟ້າ ໄປສູ່ສຸຄະຕິ. ຕໍ່ໄປຂໍເຊີນສະຫາຍ ລີພາງ ຜ່ານປະຫວັດຫຍໍ້ ແລະ ປະຫວັດການເຄື່ອນໄຫວໃນໄລຍະຜ່ານມາຂອງສະຫາຍເຈຍທໍ້. ຂໍເຊີນ. ໄດ້ ກ່ອນອື່ນກໍຂໍຮຽນທາງນາງສຽງ ສໍສະຫວັນ ຄະນະປະຈຳພັກເມືອງ ປະທານໃນລາວສ້າງຊາດເມືອງ ທີ່ເຄົາລົບ ພ້ອມດ້ວຍສະຫາຍຈັງທໍ້ ພ້ອມດ້ວຍຮອງເລຂາໃນພັກ ສະມາຊິກພັກທັງໝົດ ຍາດຕິພີ່ນ້ອງ ທັງຍິງທັງຊາຍທັງໝົດທຸກຄົນ ທີ່ຂໍເວົ້າພາສາມົ້ງໜ້ອຍໜຶ່ງ. ໃນໂອກາດກໍຢາກຈົ່ງກິນກໍນ້ອງໆເທວະດາ ໄດ້ເຈັດໂຕ ໃຫຍ່ໂຕ ການນຳ ແລະ ອະດີດເລຂາພັກຕາແສງ ເນາະ ທີ່ເປັນເຂດຫ້ວຍຮຽງ ນ້ອງໆນີ້ລ້ອນໃຈ ຄືຕິຊິດຽດດຳໝົດລະ ທີ່ຕົນທ້າຍເນາະ ຈຸລະເຮີຂັນເທິງ ບໍ່ຈິຈອນີ້ເຈ ກໍໝົດ ຕົວໄວ້ອາໄລອາວອນທີ່ນີ້ ໂຕກໍໝົດ ຍາຍໍ ເຊີຕົວຈົ່ງອີລຽນ ນາງລະຊື່ກໍລອດເຊຍນີ້ຕໍ່ ກູໂຕຈິທ້ອເຈີ ຈູເຈີຊິໂລອາມປະຫວັດຫຍໍ້ ອາເຢຕຸແຂ່ງລອດໂອໂລໂລ ຫຼືໂລຍະຍະ ທ້ອຊິດຽດທີ່ຂອງການນ້ອງເນາະ ຂອງການນ້ອງໄດ້ໝົດ ຈິລາເປຈິນານເນີນຕໍ່ໄປ ລະອຽດທີ່ໝົດລົງນີ້ເນາະ. ສະຫາຍ ອັນນັ້ນ ສະຫາຍເຈຍທໍ້ ເກີດໃນມື້ວັນທີ 14 ກຸມພາ ປີ 1941 ເກີດທີ່ບ້ານປຶງ ເມືອງສົມເບົາ ແຂວງຫົວພັນ. ສະຫາຍເປັນຄົນສັນຊາດລາວ ໂດຍກຳເນີດຊົນເຜົ່າມົ້ງ ຖືສາສະໜາຜີ ປັດຈຸບັນຢູ່ບ້ານປຶງ ເມືອງສົມເບົາ ແຂວງຫົວພັນ. ສະຫາຍເຈຍທໍ້ ເປັນລູກຂອງທ້າວ ສືທໍ້ ແລະ ນາງ ຊົງລີ ມີອ້າຍນ້ອງຮ່ວມພໍ່ແມ່ທັງໝົດເຈັດຄົນ. ສະຫາຍກໍເປັນລູກຂອງຜູ້ທີສອງຂອງທ້າວ ສືທໍ້ ແລະ ນາງ ຊົງລີ. ສະຫາຍໄດ້ເຂົ້າການປະຕິວັດປີ 1955 ເຂົ້າພັກສຳຮອງວັນທີ 30 ເດືອນ 2 ປີ 1981 ເຂົ້າພັກສົມບູນວັນທີ 28 ເດືອນ 12 ປີ 1983. ປະຫວັດການເຄື່ອນໄຫວຂອງສະຫາຍເຈຍທໍ້ ນັບແຕ່ປີ 1955 ເຖິງປັດຈຸບັນ ມີອັນນັ້ນ ປີ 1955 ເຖິງ 1969 ສະຫາຍໄດ້ເປັນປະຊາຊົນ ດຳລົງຊີວິດຢູ່ບ້ານປຶງ. ປີ 1968 ເຖິງ 69 ສະຫາຍໄດ້ຮັບການແຕ່ງຕັ້ງເປັນກອງຫຼອນບ້ານ ເຂດປ່າຫ້າງຫ້ວຍຮຽງ ປັດຈຸບັນ. ປີ 1969 ເຖິງປີ 1972 ສະຫາຍໄດ້ຮັບການແຕ່ງຕັ້ງເປັນຫົວໜ້າກອງຮ້ອຍ ກອງຫຼອນບ້ານປຶງ ເຂດຫ້ວຍຮຽງ ປ່າຫ້າງຫ້ວຍຮຽງ ເຖິງປັດຈຸບັນ. ປີ 1972 ເຖິງປີ 1987 ສະຫາຍໄດ້ຮັບການແຕ່ງຕັ້ງເປັນຮອງຄະນະຕາແສງ ເຂດປ່າຫ້າງຫ້ວຍຮຽງ. ນັບແຕ່ປີ 2001 ເປັນຕົ້ນມາ ສະຫາຍໄດ້ຂໍພັກຜ່ອນອອກຈາກການເປັນຄະນະຕາແສງ ມາເປັນສະມາຊິກພັກ ເຄື່ອນໄຫວວຽກງານຂອງພັກຢູ່ໃນໜ່ວຍພັກບ້ານປຶງ ຈົນມາເຖິງເວລາ 7 ໂມງເຊົ້າຂອງວັນທີ 18 ກັນຍາ 2023 ສະຫາຍສິ້ນລົມຫາຍໃຈ ໂດຍພັນຍາຂອງຜູ້ກ່ຽວ ລວມອາຍຸໄດ້ 82 ປີ. ນີ້ຄືຜົນງານ ແລະ ຄວາມດີຂອງສະຫາຍທີ່ໄດ້ເສຍສະຫຼະ ແລະ ປະກອບສ່ວນເຂົ້າໃນວຽກງານຂອງພັກຕະຫຼອດມາ. ຂໍໃຫ້ດວງວິນຍານຂອງສະຫາຍເຈຍທໍໄປສູ່ສຸຄະຕິເທີ້ນ. ແມ່ນແຫຼະ. ຕໍ່ໄປຂໍເຊີນການນຳເມືອງ ແລະ ເລຂາຄະນະພັກ ທ່ານເຂດຫົວຮຽງ ມອບພວງມາລາສະຫາຍເຈຍທໍ ຂໍຮຽນເຊີນ. ຫອມໄປ. ຖືວ່າຕາມການນຳເມືອງເດີ ຖາມເຖິງ ປ້າຈະປັງຕ້ອງຈະເກັບກ່ອງກໍສຽງສຸກ ວິນຍານຂອງສະຫາຍ ໃຈກິນໃຈຕູ້ໃຈໂຍມ ເຈົ້າເຊຍເຈົ້າຄື ໝູ່ເຍົາຈົງເດີ. ຕໍ່ໄປຂໍເຊີນເລຂາ ແລະ ຮອງເລຂາໜ່ວຍພັກບ້ານປຶງ ມອບພວງມາລາໃຫ້ສະຫາຍ ຂໍເຊີນ. ອັນນີ້ ອັນນ່າ ຮອງເລຂາກະລຸກໃສ່ ເພິ່ນເປັນເລຂາ ຮອງເລຂາເລີຍ ເລຂາ ຮອງເລຂາ ຈັກມາຕົງຄຸລຸປັງເດ້ ຫົນຫຼັງມາ ຕໍ່ໄປຂໍຮຽນເຊີນບັນດາສະຫາຍ ກົ້ມຫົວໄວ້ອາໄລ ເພື່ອດວງວິນຍານຂອງສະຫາຍເຈຍທໍ 3 ວິນາທີທຳ ຂໍຮຽນເຊີນ. ກົ້ມຫົວເດີ ແລ້ວ ອ້າວ ຖືວ່າສຳເລັດເນາະ. ຂໍອວຍພອນເດີ ຍາດຕິພີ່ນ້ອງເດີ ປ້ອງກັນຢູ່ດີມີແຮງ ສ່ວນຄຸນງາມຄວາມດີຂອງສະຫາຍເຈຍທໍ ອະດີດເລຂາພັກຫົວຮຽງນີ້ ເລຂາພັກກະແສຫົວຮຽງນີ້ ການນຳເມືອງຂອງພັກບ້ານຫົວຮຽງ ແມ່ນຈະຈາລຶກຄຸນຂອງສະຫາຍເນາະ ໄວ້ຕະຫຼອດການ. ຂໍໃຫ້ລູກຫຼານ ຄົວຢາວເຮືອນຢູ່ດີມີແຮງ ເຮັດເປັນເຊັ່ນອອກ ເຈັບຢ່າໄດ້ໄຂ້ຢ່າມີ. ຂໍໃຫ້ສະຫາຍຄຸ້ມຄວມເອົາບ້ານເອົາເມືອງ ໃຫ້ບ້ານເມືອງຊົມເບົາຂອງເຮົາ ຈະເລີນຮຸ່ງເຮືອງເດີສະຫາຍເດີ. ໂດຍ ຖືວ່າສິ້ນສຸດໄດ້ແລ້ວ. ລະເປັນອັນນີ້ເດີ ເວລາທີ່ເຈົ້າຄືນສົບໄປປ່າຊ້ານະ ເຖິງວ່າໄປມ້ຽນບ່ອນໃດກໍຢ່າ ຕ້ອງໄດ້ເອົາໄປປົງເຮັດແນວນີ້ໃຫ້ເພິ່ນເດີ. ເພິ່ນຢູ່ບ່ອນໃດ ເຮົາກໍເອົານີ້ໄປປະໄວ້. ເວລາ ລະວັນນີ້ຂໍອະນຸຍາດເນາະ ວ່າການນຳເມືອງກໍຍັງເວລາຫາຍແຮງ ເສດຖະກິດ ເພາະເວລານີ້ເປັນ 750,000 ແລ້ວ ອັນວ່າວັດຖຸປັດໄຈເຖິງວ່ານ້ອຍ ແຕ່ກໍຄືວ່າການນຳກໍຍັງເປັນເນາະ ຍັງມີຄວາມຮັກແພງ ແຕ່ວ່າຄວາມຮັກແພງນີ້ມີຫຼາຍເດີ ຢ່າຄິດແນວເລີເດີ ຢູ່ດີມີແຮງເດີ. ເປັນ ສຳເລັດເລີຍເນາະ. ສຳເລັດເນາະ ພັກຜ່ອນເນາະ ເນາະ. ຂ້າພະເຈົ້າເນາະ ກໍເປັນຮອງເລຂາ ໄດ້ມອບເງິນ ອັນນີ້ກໍແມ່ນລັດຖະບານເພິ່ນຂອງພວກເຮົາ ມີນ້ຳຈິນນ້ຳເຈີ ເງິນ ຈຳນວນເງິນໜ່ວຍໜຶ່ງ ລະເຫັນບຸນເກັນທານສົງສະການຂອງສະຫາຍເຈຍທໍນີ້ ກໍຂໍມອບໃຫ້ເລຂາໜ່ວຍເພິ່ນ ເປັນລູກ ເປັນລູກຂອງພໍ່ເຈຍທໍນັ້ນເດີ. ໂອ້ ນີ້ກໍວ່າເຂົາວ່າໄມ້ຊື້ໄມ້ໃຫ້ທຸກຄົນ ເຈົ້າ ງານເດີ. ອັນນີ້ສິ້ນສຸດເນາະ. ເຈົ້າ ເສຍ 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 ເຈົ້າ ຕົວເດີ ໃຫ້ມັນຈະລາຍການຈົບ ຈົບ ສິ້ນສຸດນີ້ເນາະ. ສ່ວນທີ່ມັນມີໝົດລາຍການທີ່ເຮົາໝົດນະ. ມີການຕົກລົງໃຫຍ່ນີ້ ແລ້ວກໍເອົາລູກປ້າໄປຊິຈົນ ຈຸກແນະນຳຈົນນ້ອຍ ເຈົ້າຢູ່ໝູ່ນັ້ນຊິ ຈອມໂດຍຢູ່ໝູ່ເຈົ້າແພ້ ອີຊ່າງ ແພ້ ໂອລະເຈຕັນ ເຈົ້າອີຊ່າງແພ້ ເຈົ້າອີຊ່າງທີ່ຢູ່ກັບເຢໃຫ້ ເຈົ້າ ຍິບຕາແຕ່ມາສາສາ ເຈົ້າ ມາສາສາ ເຈົ້າ ຕິດຕໍ່ກັນລະເອງ. ແລ້ວກໍສະມາການຕົກລົງຍັງຈະມີ ຊາວເຂົາຈະລະຍັງ ເຂົາເນາະ ເຈົ້າຈະມີ ຂອບໃຈເດີ.